ຄົນ ນີ້ຄືຄວາມສະອາດຮຽບຮ້ອຍຂອງເພິ່ນເນາະ. ຫຼັງຈາກທີ່ຈົບງານ ເພິ່ນກະຊິເກັບທຳຄວາມສະອາດເນາະ ເກັບກວາດທຳຄວາມສະອາດໃຫ້ຮຽບຮ້ອຍເນາະທຸກຄົນ. ໂອ້ໂຫ ສຸດຍອດ ສຸດຍອດ. ຄົນໄທຮ່ວມມືຮ່ວມແຮງຮ່ວມໃຈກັນ ແລະກະຊິມີເຈົ້າໜ້າທີ່ເນາະ ມາເບິ່ງ ມີເຈົ້າໜ້າທີ່ມາໃຫ້ການເດີນສະດວກສະບາຍ. ນີ້ຄົນເກັບຂະຫຍະ ເພິ່ນເກັບຂະຫຍະ ຫຼັງຈາກທີ່ແລ້ວງານແລ້ວ ເພິ່ນກໍເກັບຂະຫຍະ ບໍ່ຖິ້ມລະລຽນລະລາດເນາະ ບໍ່ຖິ້ມສຸລຸຍສຸລາຍ ເພິ່ນຊິບໍ່ຖິ້ມໄວ້ເນາະ ແລ້ວແລ້ວກໍເກັບແລ້ວຮຽບຮ້ອຍ ຊິບໍ່ຖິ້ມໄວ້ເນາະທຸກຄົນ. ວ້າວ ນີ້ມີເຈົ້າໜ້າທີ່ມາດູແລ ສຸດຍອດອີ່ຫຼີທຸກຄົນ. ສຸດຍອດອີ່ຫຼີ ເພິ່ນເກັບຂະຫຍະໃຫ້ເປັນລະບຽບຮຽບຮ້ອຍ. ເບິ່ງແດ່ທຸກຄົນ ເຂົາເຈົ້າເກັບຂະຫຍະລຽນໆໄວ້. ນີ້ ມີເຈົ້າໜ້າທີ່ຕຳຫຼວດ ເຈົ້າໜ້າທີ່ເພິ່ນກໍຊິກັ້ນໄວ້ ບໍ່ໃຫ້ຄົນເດີນ ບໍ່ໃຫ້ຄົນເດີນ. ຝັ່ງນີ້ຄືປິດແລ້ວເນາະ ຍັງອີກຝັ່ງໜຶ່ງບໍ່ທັນໄດ້ປິດເນາະທຸກຄົນ. ເບິ່ງເຂົາເຈົ້າເຮັດ ວ້າ ຍອມຮັບເລີຍວ່າຄົນໄທນີ້ພ້ອມພຽງຮຽນໜ້າກັນຂະໜາດເລີຍ. ເຂົາເຈົ້າກໍຊິກັ້ນໄວ້ແບບນີ້. ເດ້ ເພິ່ນຖ້າລົດ ເພິ່ນລະຖ້າລົດຂົນຂະຫຍະເນາະ. ເດີ ນ້ອງຂວັນຊິໃຫ້ເບິ່ງເດີ ນີ້ເດີທຸກຄົນ ເພິ່ນຊິຖ່າຍຮູບເນາະທຸກຄົນ ຫຼືວ່າເພິ່ນຊິຮ່ວມແຮງຮ່ວມໃຈກັນແຫຼະເນາະທຸກຄົນ. ໂອ້ ລົດຂົນຂະຫຍະຕັ້ງຫຼາຍຄັນ ເພິ່ນຊິຖ່າຍຮູບໄວ້ເນາະ. ຍອດ. ໂອເຄນະຄະທຸກຄົນ ດຽວນ້ອງຂວັນຈະຈົບຄລິບໄວ້ພຽງເທົ່ານີ້ກ່ອນນະຄະ ດຽວພົບກັນໃໝ່ຄລິບໜ້າຄ່ະ ສະຫວັດດີຄ່ະ.